ໃນການລະນຶກເຖິງພະພຸດທະເຈົ້າເນາະ ການລະນຶກເຖິງພະພຸດທະເຈົ້າເນີ້ຍ ໃຫ້ລະນຶກເຖິງຄຸນຂອງເພິ່ນ ແຕ່ພວກເຮົາກໍຕ້ອງເພິ່ງຕົວເອງ ລະນຶກເຖິງປະຕິປະທາ ລະນຶກເຖິງການເສຍສະຫຼະ ລະນຶກເຖິງການປະຫານກິເລດ ລະນຶກເຖິງຄວາມພຽນທີ່ເດັດດ່ຽວຂອງເພິ່ນ ເພື່ອທີ່ຈະເຮັດໃຫ້ຕົວເອງມີກຳລັງ ມີປັນຍາພຽງພໍທີ່ຈະສາມາດປາລົບຄວາມພຽນ ຫຼື ລະອາຍເກງກົວຕໍ່ບາບອະກຸສົນໄດ້. ກ່ອນໜ້ານັ້ນພວກເຮົາກໍໄດ້ກ່າວກ່ຽວກັບເລື່ອງຂອງຄຳວ່າອະລະຫັງໄປແລ້ວ. ໃນຄຳວ່າອະລະຫັງເນີ້ຍເນາະ ມີຢູ່ຫ້າຄວາມໝາຍ ແມ່ນບໍ່? ໄດ້ແກ່ຫຍັງ? ເປັນຜູ້ໄກເນາະ ເປັນຜູ້ໄກ ໜຶ່ງ ເປັນຜູ້ກຳຈັດອະລິທັງຫຼາຍໄດ້ ເປັນຜູ້ຫັກເຊິ່ງກຳທັງຫຼາຍ ເປັນຜູ້ຄວນແກ່ໄທຍະທຳ ມີປັດໄຈເປັນຕົ້ນ ແລະກໍເປັນບຸກຄົນທີ່ບໍ່ມີກຳໃນທີ່ລັບ. ໃນຫົວຂໍ້ທີສອງນີ້ ບົດວ່າ ອິຕິປິ ສຳມາສຳພຸດໂທ. ອິຕິປິ ແປວ່າແມ່ນເພາະເຫດຢ່າງນີ້ຢ່າງນີ້ເນາະ ແມ່ນເພາະເຫດນີ້ ພະຜູ້ມີພະພາກເຈົ້ານັ້ນເພິ່ນເປັນສຳມາສຳພຸດໂທນະ. ກໍລອງມາທຳຄວາມເຂົ້າໃຈ ສຶກສານະ ໃນຄວາມໝາຍທີ່ເພິ່ນຂະຫຍາຍຄວາມເອົາໄວ້ວ່າຈະເປັນແນວໃດ. ກໍແລພະຜູ້ມີພະພາກເຈົ້າເພິ່ນໄດ້ຊົງພະນາມວ່າ ສຳມາສຳພຸດໂທ ເພາະເຫດທີ່ເປັນຜູ້ທີ່ຕັດສະຮູ້ສັບພະທຳທັງຫຼາຍໂດຍຊອບ ກໍຄືຕັດສະຮູ້ດ້ວຍຕົນເອງ ເຫັນທຳທັງຫຼາຍແຈ່ມແຈ້ງດ້ວຍປັນຍາອັນຍິ່ງຂອງເພິ່ນເອງ ດ້ວຍພະອົງເອງ ໂດຍທີ່ບໍ່ໄດ້ມີຄູ ຫຼື ເທວະດາຕົນໃດຈະສາມາດມາຊີ້ ແລະ ບອກສອນໃນສິ່ງເຫຼົ່ານີ້. ກໍເປັນຄວາມຈິງທີ່ພຸດທະເຈົ້າພະອົງນັ້ນນະ ເປັນຜູ້ຕັດສະຮູ້ນະ ສັບພະທຳທັງຫຼາຍໂດຍຊອບ ດ້ວຍພະອົງເອງນັ້ນ ຄືການຕັດສະຮູ້ທຳທັງຫຼາຍທີ່ຄວນຮູ້ຍິ່ງດ້ວຍປັນຍາອັນຍິ່ງ ໂດຍຄວາມເປັນທຳທີ່ຄວນຮູ້ດ້ວຍປັນຍາອັນຍິ່ງ ຕັດສະຮູ້ທຳທັງຫຼາຍທີ່ຄວນກຳນົດຮູ້ ໂດຍຄວາມເປັນທຳທີ່ຄວນກຳນົດຮູ້ ຕັດສະຮູ້ທຳອັນຄວນລະ ໂດຍເປັນທຳອັນຄວນລະ ຕັດສະຮູ້ທຳທັງຫຼາຍອັນຄວນເຮັດໃຫ້ແຈ້ງ ໂດຍເປັນທຳທີ່ຄວນເຮັດໃຫ້ແຈ້ງ ແລະ ຕັດສະຮູ້ທຳທັງຫຼາຍອັນຄວນຈະເລີນ ໂດຍເປັນທຳທີ່ຄວນຈະເລີນ. ບໍລິບົດນີ້ເຮົາກໍເບິ່ງຄວາມໝາຍໄດ້ບໍ່ຍາກເນາະ ກໍຄືການຕັດສະຮູ້ເລື່ອງອະລິຍະສັດສີ່ ເປັນຄວາມຈິງອັນປະເສີດໃນທີ່ພະສາສະດາຕັດສະຮູ້ດ້ວຍປັນຍາອັນຖືກຕ້ອງ. ດ້ວຍເຫດນັ້ນແຫຼະ ພະຜູ້ມີພະພາກຈຶ່ງໄດ້ຕັດເອົາໄວ້ດັ່ງນີ້ວ່າ ສິ່ງທີ່ຄວນຮູ້ດ້ວຍປັນຍາອັນຍິ່ງ ເຮົາກໍໄດ້ຮູ້ແລ້ວດ້ວຍປັນຍາອັນຍິ່ງ. ສິ່ງທີ່ຄວນລະ ເຮົາກໍໄດ້ລະແລ້ວ. ສິ່ງທີ່ຄວນເຮັດໃຫ້ແຈ້ງ ເຮົາກໍໄດ້ເຮັດໃຫ້ແຈ້ງແລ້ວ. ສິ່ງທີ່ຄວນເຮັດໃຫ້ຈະເລີນ ພວກເຮົາກໍເຮັດໃຫ້ຈະເລີນແລ້ວ. ພາມ ເພາະເຫດນັ້ນ ເຮົາຈຶ່ງເປັນຜູ້ຕັດສະຮູ້ ຫຼືວ່າເປັນຊີນະ ເປັນຜູ້ຊະນະນະ ກໍເປັນໄປໄດ້. ເພາະເຫດນັ້ນແຫຼະຈຶ່ງໄດ້ນາມວ່າ ສຳມາສຳພຸດໂທ. ໃນບໍລິບົດນີ້ເນີ້ຍ ເມື່ອເວລາເຮົາມາໃຄ່ຄວນເນີ້ຍ ພະຜູ້ມີພະພາກເນີ້ຍ ເພິ່ນໄດ້ເຫັນຄວາມຈິງໃນສີ່ຢ່າງນີ້ຮຽບຮ້ອຍແລ້ວເດ້. ທຳທີ່ຄວນລະເພິ່ນກໍລະແລ້ວເນາະ, ທຳທີ່ຄວນກຳນົດຮູ້ ທ່ານກໍກຳນົດຮູ້ລະ, ທຳທີ່ຄວນເຮັດໃຫ້ແຈ້ງ ທ່ານກໍເຮັດໃຫ້ແຈ້ງລະ ແລະ ທຳທີ່ຄວນຈະເລີນ ທ່ານກໍໄດ້ຈະເລີນລະ. ທີນີ້ເມື່ອເຮົາລະນຶກເຖິງວ່າ ພະພຸດທະເຈົ້າເນີ້ຍເພິ່ນເປັນສຳມາສຳພຸດໂທເນີ້ຍ ຕັດສະຮູ້ຊອບເອງນີ້ເປັນຢ່າງນີ້. ເມື່ອເວລານ້ອມເຂົ້າມາໃສ່ຕົວເອງເນີ້ຍ ເຮົາກໍໂອປະນະຍິໂກເຂົ້າມາ ແລ້ວກໍກວດສອບເບິ່ງຕົວເອງວ່າ ທຳທີ່ຄວນກຳນົດຮູ້ນັ້ນ ເຮົາໄດ້ຮູ້ແລ້ວຫຼືຍັງ? ຢາກເປັນສຳມາສຳພຸດໂທ ຢາກຕັດສະຮູ້ເໝືອນກັນກັບເພິ່ນແມ່ນບໍ່? ມີມັກຜົນນິບພານເປັນແກ່ນສານເໝືອນກັນ. ແຕ່ວ່າພະຜູ້ມີພະພາກເຈົ້າໄດ້ຕັດເອົາໄວ້ວ່າ ທຳທີ່ຄວນກຳນົດຮູ້ນະເປັນຢ່າງນີ້ຢ່າງນີ້ເນີ້ຍ ເຮົາຮູ້ແລ້ວຫຼືຍັງວ່າແມ່ນຫຍັງທີ່ເຮົາຄວນໄປກຳນົດຮູ້ ແລະ ຄວນຮູ້ມັນໃນແຕ່ລະວັນ ວ່າມັນມີຫຍັງແດ່? ແລະ ທຳທີ່ຄວນລະນະ ອັນພະຜູ້ມີພະພາກເຈົ້າລະໄດ້ແລ້ວນັ້ນນະ ເຮົາຮູ້ມັນແລ້ວຫຼືຍັງ ແລະ ລະແລ້ວລະບໍ່? ພະຍາຍາມທີ່ຈະລະຫຼືບໍ່ໃນແຕ່ລະວັນ? ແລະ ທຳທີ່ຄວນເຮັດໃຫ້ແຈ້ງກໍຄືມັກຜົນນິບພານນັ້ນ ເຮົາຮູ້ແລ້ວຫຼືຍັງວ່າເປັນແນວໃດ? ເຮັດໃຫ້ແຈ້ງແລ້ວຫຼືຍັງ? ນະ ແລະ ສຸດທ້າຍ ມັກຄືອະລິຍະມັກມີອົງແປດ ເປັນທຳທີ່ຄວນເຮັດໃຫ້ຈະເລີນນະ. ພະຜູ້ມີພະພາກເພິ່ນບອກວ່າເພິ່ນຈະເລີນໃຫ້ບໍລິບູນເຕັມຮອບແລ້ວ ແລະ ເຮົາເດ ຈະເລີນແລ້ວຫຼືຍັງ? ເດີນແລ້ວຫຼືຍັງ? ໝູນກົງລໍ້ນີ້ແລ້ວຫຼືຍັງ? ນະ ຄັນຖ້າຍັງເນາະ ເຮົາກວດສອບເບິ່ງມີໃນຕົວເອງ ອ້າວ ທຳທີ່ຄວນກຳນົດຮູ້ກໍຍັງບໍ່ໄດ້ກຳນົດຮູ້, ທຳທີ່ຄວນລະກໍຍັງບໍ່ທັນໄດ້ລະ, ທຳທີ່ຄວນເຮັດໃຫ້ແຈ້ງກໍຍັງບໍ່ຄວນເຮັດໃຫ້ແຈ້ງ ແລະ ທຳທີ່ຄວນຈະເລີນກໍຍັງບໍ່ເຮັດໃຫ້ຈະເລີນເທື່ອ. ແລ້ວເຮົາເຮັດຫຍັງຢູ່ລະບາດນີ້? ນະ ມັກຜົນມັນເປັນສິ່ງທີ່ພວກເຮົາຕ້ອງການ. ເມື່ອລະນຶກເຖິງພຸດທະຄຸນ ໃຫ້ລະນຶກເຖິງຄຸນຂອງພະເຈົ້າເປັນຜູ້ມີອັນປັນຍາອັນຍິ່ງ ແລ້ວກໍເຮັດເປັນຕົວຢ່າງໃຫ້ລຽບຮ້ອຍແລ້ວນີ້ ເຮົາກໍຕ້ອງເພິ່ງຕົວເອງແລ້ວນີ້ ຕາມເຫັນດ້ວຍປັນຍາຂອງເຈົ້າຂອງເອງໄດ້ນີ້. ທີ່ເພິ່ງຂອງພວກເຮົາທີ່ດີທີ່ສຸດ ສັດທາ ແລະ ກໍປັນຍາ ແມ່ນບໍ່? ສັດທາກໍຄືເຊື່ອໝັ້ນປັນຍາການຕັດສະຮູ້ຂອງພະສາສະດາ, ເຊື່ອໝັ້ນໃນສິ່ງທີ່ເພິ່ນເຮັດໄດ້ ນະ ຄືຕົວຢ່າງຄືເພິ່ນເປັນສຳມາສຳພຸດໂທນີ້ ເພິ່ນກຳນົດຮູ້ສິ່ງທີ່ຄວນກຳນົດຮູ້ດ້ວຍປັນຍາອັນຍິ່ງ, ເພິ່ນລະສິ່ງທີ່ຄວນລະດ້ວຍປັນຍາອັນຍິ່ງ ແລະ ເພິ່ນເຮັດໃຫ້ແຈ້ງເຊິ່ງສິ່ງທີ່ຄວນເຮັດໃຫ້ແຈ້ງດ້ວຍປັນຍາອັນຍິ່ງ ແລະ ເພິ່ນກໍຈະເລີນໃນທຳທັງຫຼາຍທີ່ຄວນຈະເລີນນະ ດ້ວຍປັນຍາອັນຍິ່ງ. ທ່ານໄດ້ເຮັດບໍລິບູນເຕັມຮອບແລ້ວ. ເຮົາກໍມີຄວາມເຊື່ອໝັ້ນວ່າພະຜູ້ມີພະພາກນີ້ເພິ່ນກໍມີຄຸນ ແລະ ກໍສາມາດເຮັດໃຫ້ເຕັມຮອບບໍລິບູນໃນການຈະເລີນນັ້ນ. ທີນີ້ເຮົາກໍນ້ອມເຂົ້າມາໃສ່ຕົວເອງເນາະ ແລ້ວກໍປາລົບກັນ ຕາມເຫັນກັນເນາະ. ອີກຢ່າງໜຶ່ງເນາະ ຈັກຂຸເນາະ ເປັນທຸກຂະສັດຈະ ອັນຕັນຫາເກົ່ານະ ອັນເປັນສະມຸດຖານໂດຍຄວາມເປັນມູນເຫດແຫ່ງຈັກຂຸນັ້ນ ເປັນສະມຸໄທສັດຈະ. ຄວາມບໍ່ດຳເນີນໄປແຫ່ງຈັກຂຸ ແລະ ຕັນຫາທັງສອງນັ້ນນະ ເປັນນິໂລທະສັດຈະ. ປະຕິປະທາເປັນເຫດຮູ້ນິໂລທະສັດຈະນັ້ນ ຄືມັກຂະສັດຈະ. ພະຜູ້ມີພະພາກຕັດສະຮູ້ສັບພະທຳທັງຫຼາຍໂດຍຊອບດ້ວຍພະອົງເອງດ້ວຍ ແມ່ນໂດຍການຍົກຂຶ້ນທີລະບົດທີລະບົດ ທີລະຫົວຂໍ້ທີລະຕອນ ດ້ວຍປະການດັ່ງນີ້ ແມ່ນໃນໂສຕະ ແມ່ນໃນຄານະ ແມ່ນໃນຊິວຫາ ແມ່ນໃນກາຍະ ແມ່ນໃນມະໂນທັງຫຼາຍ ກໍມີໄນຍະຢ່າງດຽວກັນ. ອີກປະການໜຶ່ງເນາະ ຈັກຂຸ ໃຫ້ເຮົາທັງຫຼາຍຮູ້ວ່າເປັນທຸກຂະສັດຈະ ກໍຄືມັນເປັນທຳມະຊາດທີ່ບໍ່ທ່ຽງນະ ຄວນກຳນົດຮູ້ດ້ວຍປັນຍານະ. ຕັນຫາເກົ່າອັນເປັນສະມຸດຖານ ໂດຍຄວາມເປັນມູນເຫດແຫ່ງຈັກຂຸນັ້ນ ຕັນຫານັ້ນຄືສະມຸໄທ ກໍຄືເຫດເກີດຂອງທຸກທັງຫຼາຍ. ຄວາມບໍ່ດຳເນີນໄປແຫ່ງຈັກຂຸ ແລະ ຕັນຫາທັງສອງຢ່າງນີ້ບໍ່ດຳເນີນໄປພ້ອມກັນ ເປັນນິໂລທະສັດຈະ ແລະ ປະຕິປະທາທີ່ເປັນເຫດເຮັດໃຫ້ຮູ້ນິໂລທະສັດຈະນັ້ນ ເປັນມັກຂະສັດຈະ. ພະຜູ້ມີພະພາກຊົງຮູ້ ຫຼືວ່າຕັດສະຮູ້ສັບພະທຳທັງຫຼາຍໂດຍຊອບດ້ວຍພະອົງເອງ. ແມ່ນດ້ວຍເຫດນີ້ກໍເລີຍຍົກຂຶ້ນສະແດງໄປທີລະບົດ ທີລະເລື່ອງ ທີລະຕອນ. ດັ່ງນັ້ນຈຶ່ງຍົກໃຫ້ເຫັນວ່າຄວນເຫັນຕາຕາມຄວາມເປັນຈິງ. ເນີ້ຍຄືຄວນກຳນົດຮູ້ແລ້ວນີ້ ວ່າຕາເປັນຢ່າງໃດ. ກໍເຂົ້າໄປສຶກສາເນາະ ໃນລັກສະນະຂອງຕານີ້ມັນຄືທຸກຂະແມ່ນບໍ່? ເປັນທຳມະຊາດທີ່ບໍ່ທ່ຽງ ເສື່ອມເລື້ອຍໆ. ສິ່ງໃດທີ່ມັນເສື່ອມເລື້ອຍໆ ມັນກໍແຕກສະຫຼາຍ ບໍ່ສາມາດດຳລົງຢູ່ໃນສະພາວະໃດໜຶ່ງແບບຖາວອນ ແບບໝັ້ນຄົງ. ໃນເມື່ອມັນບໍ່ສາມາດດຳລົງຢູ່ໃນສະພາບໃດແບບໝັ້ນຄົງ ແລະ ຖາວອນ, ນັ້ນກໍໝາຍຄວາມວ່າ ຈະບໍ່ສາມາດບັນຍັດໃຫ້ມັນເປັນອີ່ຫຍັງແບບຖາວອນໄດ້ເລີຍ. ບໍ່ສາມາດບັນຍັດວ່າເປັນເຮົາ, ເປັນຂອງເຮົາ ຫຼື ເປັນຕົວເປັນຕົນຂອງເຮົາ ຫຼື ເປັນຂອງບຸກຄົນເຫຼົ່າອື່ນທີ່ຖາວອນໄດ້ເລີຍ, ເພາະມັນເສື່ອມທຸກຂະນະເລີຍ. ໃນຕອນນີ້ມັນກໍຍັງຄົງເສື່ອມຢູ່ ແລະ ກໍຈະເສື່ອມໄປເລື້ອຍໆ ເລື້ອຍໆ. ພວກເຮົາກໍຮູ້ໄດ້ວ່າມັນເສື່ອມ, ແຕ່ວ່າບາງທ່ານກໍອາດຈະບໍ່ສັງເກດ ພຸ້ນບັດແກ່ເຖົ້າຊະລາມາແລ້ວເນີ້ຍ ພໍຕາມັນເລີ່ມຟ້າຟາງ, ຕາເລີ່ມເຫັນບໍ່ແຈ້ງຊັດ, ຈຶ່ງຮູ້ວ່າມັນເສື່ອມລົງ. ສະນັ້ນນີ້ແຫຼະ ຈິງໆ ມັນເສື່ອມໃນທຸກຂະນະ. ເປັນສິ່ງທີ່ຄວນຮູ້ດ້ວຍປັນຍາອັນຖືກຕ້ອງ. ເນີ້ຍ ເມື່ອຮູ້ດ້ວຍປັນຍາອັນຖືກຕ້ອງຕາມຄວາມເປັນຈິງວ່າຈັກຂຸເນີ້ຍເປັນທຸກຂະນະ ເປັນແບບນີ້, ກໍບໍ່ຄວນທີ່ຈະຍິນດີ, ບໍ່ຄວນທີ່ຈະເພີດເພີນ, ບໍ່ຄວນທີ່ຈະພໍໃຈຢ່າງຍິ່ງໃນຈັກຂຸນັ້ນ. ຍ່ອມສາມາດຮູ້ໄດ້ວ່າ ຕັນຫາອັນໃດທີ່ເກີດເພາະຈັກຂຸເຫຼົ່ານີ້ເປັນເຫດ, ຕັນຫານັ້ນທັງໝົດຄືສະມຸໄທ. ເພາະເຫັນດ້ວຍປັນຍາອັນຖືກຕ້ອງຕາມຄວາມເປັນຈິງແລ້ວ ບໍ່ເພີດເພີນ ບໍ່ຍິນດີຢ່າງຍິ່ງໃນຈັກຂຸນັ້ນ, ແຕ່ເຫັນຈັກຂຸນັ້ນຕາມເປັນຈິງຢ່າງນີ້. ນີ້ແຫຼະຄືມັກຄະສັດຈະ ແລະ ເຮັດໃຫ້ຈັກຂຸ ແລະ ຕັນຫາບໍ່ໄປນຳກັນ, ບໍ່ອີງອາໄສກັນ. ມີແຄ່ຈັກຂຸທີ່ເກີດດັບຕາມຄວາມເປັນຈິງແຄ່ນັ້ນເນາະ. ມັນກໍເປັນນິໂລທະສັດຈະຕາມລຳດັບ. ນີ້ກໍເປັນອະລິຍະສັດສີ່ ເອົາມາໃຊ້ກັບຕາ, ຫູ, ດັງ, ລີ້ນ, ກາຍ, ໃຈ. ຢ່າລືມ ອະລິຍະສັດສີ່ນີ້ ສິ່ງທີ່ສຳຄັນຄືມັນເວົ້າເລື່ອງກິດ. ກິດຈະ, ກິດແປວ່າສິ່ງທີ່ຕ້ອງເຮັດ, ແປວ່າສິ່ງທີ່ຕ້ອງທຳ. ກິດໃນອະລິຍະສັດສີ່ນີ້ມີຢູ່ແຄ່ສີ່ຢ່າງ. ໜຶ່ງ, ທຸກຄວນກຳນົດຮູ້, ເຫດເກີດທຸກຄວນລະ, ນິໂລທະຄວນເຮັດໃຫ້ແຈ້ງ, ມັກຄະຄວນຈະເລີນ. ກໍຄືການຕາມເຫັນຄວາມບໍ່ທ່ຽງ, ອັນນີ້ເອີ້ນວ່າເປັນມັກຄະ. ດຽວນິໂລທະນີ້ມັນຈະແຈ້ງໃນອະນາຄົດຂອງມັນເອງ, ຕາບໃດທີ່ຍັງຈະເລີນຕາມມັກຄະອັນນີ້ໄປເລື້ອຍໆ ແລະ ກຳນົດຮູ້ທຸກຕາມເປັນຈິງ, ສະມຸໄທກໍຈະຖືກລະຖອນໄປຕາມຄວາມເປັນຈິງເໝືອນກັນ ເປັນຕົ້ນ. ສະນັ້ນ ຖ້າເຮົາເປັນຜູ້ທີ່ເຂົ້າໃຈແຈ່ມແຈ້ງໃນເລື່ອງຂອງອະລິຍະສັດ ເໝືອນທີ່ພະເຈົ້າເພິ່ນກຳລັງພະຍາຍາມຂະຫຍາຍຄວາມຄຳວ່າສຳມາສຳພຸດໂທນີ້, ເພິ່ນເປັນຜູ້ຕັດສະຮູ້ອະລິຍະສັດ ແລະ ສາມາດເອົາອະລິຍະສັດທັງສີ່ນີ້ໄປຈັບກັບສິ່ງໃດກໍໄດ້ທັງໝົດ, ເປັນອະລິຍະສັດສີ່ທັງໝົດ. ຕົວຢ່າງ ເພິ່ນຍົກຕົວຢ່າງແຄ່ຈັກຂຸຄືຕາອັນດຽວນີ້. ຕໍ່ມາເພິ່ນບອກວ່າໃຫ້ເອົາອະລິຍະສັດເໝືອນກັນເມື່ອກີ້ນີ້ໄປໃສ່ໂສຕະ ກໍຄືຫູ, ໄປໃສ່ຄານະ ຄືດັງ, ໄປໃສ່ກັບຊິວຫາ ຄືລີ້ນ, ໄປໃສ່ກັບກາຍະ ຄືກາຍ ແລະ ກໍໄປໃສ່ກັບມະໂນ ຄືໃຈ. ໃຫ້ເຫັນອາຍະຕະນະພາຍໃນ ໃນຮູບແບບຂອງອະລິຍະສັດສີ່ ວ່າອາຍະຕະນະພາຍໃນທັງຫົກນີ້ນະ ມັນຄືທຸກຂະສັດຈະ, ຄວນກຳນົດຮູ້ມັນ. ແລ້ວອາຍະຕະນະພາຍໃນໂດຍທຳມະຊາດປົກກະຕິມັນເປັນອີ່ຫຍັງນະ? ແລ້ວມັນເປັນຈັ່ງໃດລະ? ເປັນທຳມະຊາດທີ່ບໍ່ທ່ຽງ, ດຳລົງຢູ່ບໍ່ໄດ້ນານ, ເກີດຂຶ້ນແລ້ວກໍດັບໄປ, ມີແລ້ວກໍຫາຍໄປ, ເກີດຂຶ້ນແລ້ວກໍເສື່ອມໄປ. ທຳມະຊາດຂອງມັນເປັນແບບນີ້. ແລ້ວມັນເປັນທຸກຂັງແມ່ນບໍ່? ທຸກຂັງເປັນແນວໃດກໍໄປທຳຄວາມເຂົ້າໃຈ, ບໍ່ແມ່ນຄິດເອົາເດ້ເນາະ. ແລ້ວກໍເປັນອະນັດຕາ, ເປັນອະນັດຕາແບບໃດ? ເມື່ອກຳນົດຮູ້ໄດ້ຢ່າງນີ້ ຈຶ່ງຊື່ວ່າກຳນົດຮູ້ເຊິ່ງທຸກຂະສັດຈະແລ້ວ. ອັນນີ້ແຄ່ອາຍະຕະນະພາຍໃນຫົກ. ທີນີ້ພະພຸດທະເຈົ້ານີ້ເພິ່ນຈຶ່ງສອນໃຫ້ພວກເຮົານີ້ ເອົາອະລິຍະສັດທັງສີ່ນີ້ ໝາຍເຖິງເອົາກິດທີ່ຕ້ອງເຮັດນະ ຄືຄວນຮູ້, ຄວນລະ, ຄວນແຈ້ງ, ຄວນຈະເລີນນີ້. ຈະເລີນໃນນີ້ໝາຍເຖິງໄປເຫັນຊ້ຳໆ, ໄປເຫັນມັນຕາມເປັນຈິງຊ້ຳໆ, ຊ້ຳໆ ດ້ວຍປັນຍາ. ນັ້ນແຫຼະເອີ້ນວ່າຈະເລີນ. ເອົາໄປໃຊ້ກັບອາຍະຕະນະພາຍນອກດ້ວຍ. ອາຍະຕະນະພາຍນອກມີຫຍັງແດ່? ຮູບ, ສຽງ, ກິ່ນ, ລົດຊາດ, ສຳຜັດທາງກາຍ, ບໍ່ວ່າຈະເປັນເຢັນ ຮ້ອນ ອ່ອນ ແຂງ ຫຍັງກໍແລ້ວແຕ່ ແລະ ທຳອາລົມທີ່ໄຫຼກະທົບສູ່ໃຈ. ອາຍະຕະນະພາຍນອກທັງໝົດນີ້ເປັນຫຍັງ? ໃນອະລິຍະສັດສີ່ເປັນຫຍັງ? ເປັນທຸກຂະສັດຈະແມ່ນບໍ່? ແລ້ວກິດທີ່ຕ້ອງເຮັດກັບມັນຄືເຮັດຈັ່ງໃດ? ຄວນຮູ້ມັນແມ່ນບໍ່? ຄວນຮູ້ມັນ ແລ້ວເອົາການຮູ້ມັນນີ້ຕ້ອງຮູ້ແບບໃດ? ຮູ້ຕາມສະພາວະຂອງມັນແມ່ນບໍ່? ທີ່ມັນເປັນກົດໄຕລັກດ້ວຍປັນຍາອັນຖືກຕ້ອງ ແລະ ການທີ່ໄປຮູ້ເລື້ອຍໆນີ້ແຫຼະ ມັນເປັນມັກຂະສັດຈະ. ສະມຸໄທຈະຖືກຖອນໄປເລື້ອຍໆ ແລະ ຈະເຮັດໃຫ້ນິບພານປາກົດແຈ້ງຂຶ້ນມາຕາມລຳດັບໃນອະນາຄົດ ເມື່ອໃດກໍຕາມທີ່ສະມຸໄທຖືກຖອນໄດ້ຢ່າງໝົດຈົດສິ້ນເຊີງ. ເຫັນບໍ່ເນີ້ຍ? ເນີ້ຍກໍເອົາອະລິຍະສັດສີ່ເນີ້ຍໄປຕາມເຫັນ ໄປຕາມປະຕິບັດຕໍ່ເນື່ອງໃນແຕ່ລະວັນ ແຕ່ລະວັນເນີ້ຍ ແຄ່ຕາມເຫັນແຄ່ນີ້ນະ ວ່າມັນຄືທຸກເດ້ ມັນເປັນອະນັດຕາ ມັນບໍ່ແມ່ນເຮົາ, ມັນຄືທຸກເດ້ ມັນເປັນອະນັດຕາ ມັນບໍ່ແມ່ນເຮົາ. ແຄ່ກຳນົດໃຫ້ໄດ້ກ່ອນວ່າມັນຄືອາຍະຕະນະພາຍໃນ ແລະ ພາຍນອກ. ຕໍ່ມາພະເຈົ້າເພິ່ນບໍ່ໄດ້ເວົ້າແຄ່ນັ້ນ, ກຸລະບຸດບຸກຄົນເມື່ອເຂົ້າໃຈອາຍະຕະນະພາຍໃນ ແລະ ອາຍະຕະນະພາຍນອກແລ້ວ ແນ່ນອນແມ່ນບໍ່? ມັນຕ້ອງມີການກະທົບແມ່ນບໍ່? ມີການກະທົບກັນເກີດຂຶ້ນ. ທຳມະຊາດສອງຢ່າງນີ້ກະທົບກັນຈະເກີດຫຍັງຂຶ້ນ? ວິນຍານຫົກນະ, ເກີດວິນຍານຫົກ ເພາະອາຍະຕະນະພາຍໃນກັບອາຍະຕະນະພາຍນອກກະທົບກັນ ມັນຈະຕ້ອງເປັນວິນຍານຫົກເກີດແມ່ນບໍ່? ໃນວິນຍານທັງຫົກນີ້ມີຫຍັງແດ່? ຈັກຂຸວິນຍານ ຄວາມຮູ້ແຈ້ງທາງຕາຕອນນີ້, ໂສຕະວິນຍານ ຄວາມເຂົ້າໃຈຄືການໄດ້ຍິນທາງສຽງຕອນນີ້, ຄານະວິນຍານ ຄວາມຮູ້ແຈ້ງທາງດັງຕອນນີ້, ຊິວຫາວິນຍານ ຄວາມຮູ້ແຈ້ງທາງລົດຊາດຄືລີ້ນ, ເອົາລີ້ນແຕະເຂົ້າກັບລົດຊາດປັບ ຮູ້ແຈ້ງລົດແບບໃດ ນັ້ນຄືຊິວຫາວິນຍານ. ຕໍ່ມາກາຍະວິນຍານ ຄືຄວາມຮູ້ແຈ້ງທາງກາຍ ຄືການກະທົບຕອນນີ້ນະ, ຮູ້ສຶກເຢັນຮ້ອນອ່ອນແຂງຫຍັງກໍແລ້ວແຕ່ ມັນເປັນກາຍະວິນຍານ ແລະກໍມະໂນວິນຍານ ຄືທຳທັງຫຼາຍທີ່ໄຫຼລົງສູ່ໃຈນະ ເປັນຕົ້ນ. ໃນວິນຍານທັງຫົກນີ້ ຖ້າໃນອະລິຍະສັດສີ່ຈັດຢູ່ໃນຂໍ້ໃດ? ວິນຍານທັງຫົກ ຖ້າຢູ່ໃນອະລິຍະສັດສີ່ຈັດຢູ່ໃນຂໍ້ໃດ? ທຸກ ຫຼື ສະມຸໄທ ຫຼື ນິໂລດ ຫຼື ມັກ? ວິນຍານທັງຫົກນີ້ເປັນຫຍັງ? ເປັນທຸກຂະສັດຈະແມ່ນບໍ່? ມັນເປັນທຸກຂະສັດຈະ. ຖ້າມັນເປັນທຸກຂະສັດຈະ ຄວນເຮັດຫຍັງກັບມັນ? ຄວນກຳນົດຮູ້ມັນ. ຄວນເຫັນດ້ວຍປັນຍາແມ່ນບໍ່? ແລ້ວຄວນຍິນດີກັບມັນບໍ່? ບໍ່. ອາການທີ່ບໍ່ຄວນຍິນດີກັບມັນນັ້ນແຫຼະ ໝາຍເຖິງວ່າຕັນຫາຄືຄວນລະນະ. ເຮົາຮູ້ດ້ວຍປັນຍາແລ້ວວ່າບໍ່ຄວນເພີດເພີນ, ບໍ່ຄວນຍິນດີ, ບໍ່ຄວນພໍໃຈກັບສິ່ງເຫຼົ່ານີ້ນະ ຕາມຄວາມເປັນຈິງ ເຫັນບໍ່ເນຍ? ແລ້ວທຳມະຊາດສາມຢ່າງນີ້ມາປະຈວບກັນຈະກາຍເປັນຫຍັງ? ຜັດສະ ແມ່ນບໍ່? ອາຍັດຕະນະພາຍໃນ ແລະ ອາຍັດຕະນະພາຍນອກ ເກີດຄວາມຮູ້ແຈ້ງທາງຕາ ຄືວິນຍານຂຶ້ນມາປັບ ແລ້ວກໍທຳມະຊາດສາມຢ່າງນີ້ກະທົບກັນເປັນຜັດສະ. ຜັດສະນັ້ນແຫຼະເອີ້ນວ່າການກະທົບ. ຜັດສະນີ້ເປັນທຸກຂະສັດຈະ. ແລ້ວທຸກຂະສັດຈະຄວນເຮັດຫຍັງກັບມັນ? ຄວນກຳນົດຮູ້ອີກເໝືອນເດີມ. ຄວນເພີດເພີນບໍ່? ຄວນຍິນດີບໍ່? ຄວນພໍໃຈບໍ່? ຄວນສຳຄັນວ່າມັນເປັນເຮົາບໍ່? ບໍ່. ນັ້ນແຫຼະຄືສະມຸໄທ ແປວ່າຄວນລະ. ເຫັນບໍ່? ຄວນເຫັນດ້ວຍປັນຍາວ່າມັນເປັນກົດໄຕລັກໄດ໋. ນັ້ນແຫຼະຄືມັກຂະ. ແລະຕາມເຫັນເລື້ອຍໆ ຈະເລີນເລື້ອຍໆ ແປວ່າເຮັດໃຫ້ຫຼາຍ, ຈະເລີນໃຫ້ຫຼາຍ, ກະທຳໃຫ້ຫຼາຍ, ໝາຍເຖິງເຫັນໃຫ້ຫຼາຍໆ, ກຳນົດຮູ້ທຸກໃຫ້ຫຼາຍໆ. ເມື່ອກຳນົດຮູ້ທຸກໃຫ້ຫຼາຍ ດຽວມັນຈະເກີດນິບພິທາ ເບື່ອໜ່າຍ ຄາຍກຳໜັດ, ນິໂຣທະຈະປາກົດແຈ້ງຂຶ້ນໃນອະນາຄົດຂ້າງໜ້າ ເພາະມັນເປັນຜົນນະ, ມັນເປັນຜົນ. ສະນັ້ນເມື່ອເວລາພວກທ່ານເນຍຫວັງມັກຜົນນິບພານເນຍ, ຫວັງນິໂຣທະເນຍ, ຕາບໃດທີ່ຍັງບໍ່ຈະເລີນ, ບໍ່ກຳນົດຮູ້ທຸກໃຫ້ມາກ, ບໍ່ກຳນົດຮູ້ທຸກໃຫ້ຫຼາຍ, ນິໂຣທະຈະບໍ່ມີທາງແຈ້ງ. ເມື່ອໃດກໍຕາມທີ່ເຮົາກຳນົດຮູ້ທຸກໄດ້ຈົນເຮັດໃຫ້ປັນຍາມັນບໍລິບູນ, ມັນເຕັມຮອບໃນການຈະເລີນ, ມັນເກີດຂຶ້ນໂດຍອອໂຕ້, ໂດຍທຳມະຊາດ, ເຫັນທຸກດັ່ງທີ່ທຸກເປັນຕາມເປັນຈິງ ແລະ ສະມຸໄທບໍ່ເກີດຖືກລະໂດຍຢ່າງຖາວອນ. ເມື່ອນັ້ນນະ ມັນຈຶ່ງຄ່ອຍເປັນການເຮັດໃຫ້ນິໂຣທະແຈ້ງແຈ້ງຂຶ້ນມາຢ່າງທັນທີ. ສະນັ້ນນີ້ແຫຼະ ເຫັນບໍ່ ພະຜູ້ມີພະພາກເນຍ ເພິ່ນຈຶ່ງຊົງຕັດສະຮູ້ໃນສິ່ງເຫຼົ່ານີ້ ແລະ ກຳນົດຮູ້ທຸກທັງໝົດ. ເພິ່ນຈຶ່ງບອກວ່າທຸກມີປະມານເທົ່າໃດ ຕະຖາຄົດກຳນົດຮູ້ດ້ວຍປັນຍາອັນຍິ່ງ, ທັງໃນໂລກພ້ອມທັງເທວະໂລກ ມານໂລກ, ທັງໝູ່ສັດພ້ອມທັງສະມະນະພາມ ເທວະດາ ແລະ ມະນຸດທັງຫຼາຍ, ບໍ່ມີຂໍ້ວ່າງເວັ້ນເລີຍ, ຈຶ່ງຊື່ວ່າສຳມາສຳພຸດໂທ. ບໍ່ທຳມະດາເນາະ. ທີນີ້ຍັງບໍ່ມີແຄ່ນີ້ໄດ໋ເນຍ, ເມື່ອເວລາຜັດສະເກີດຂຶ້ນປັບແລ້ວເນຍ ແມ່ນຫຍັງເກີດບາດນີ້? ເວທະນາຫົກ. ເວທະນາຫົກ. ເວທະນາຫົກໃນນີ້ໝາຍເຖິງຫຍັງ? ໝາຍເຖິງເວທະນາເກີດຈາກການກະທົບສຳຜັດທາງຕາ ມີສາມຢ່າງ, ສຸກ ທຸກ ແລະ ເສີຍໆ. ເວທະນາເກີດຈາກການກະທົບສຳຜັດທາງຫູ, ທາງດັງ, ທາງລີ້ນ, ທາງກາຍ, ທາງໃຈ. ຄຳວ່າເວທະນາຫົກໃນນີ້ໝາຍເຖິງນັບເນື່ອງເອົາບ່ອນເກີດຂອງມັນນະ, ບ່ອນເກີດຂອງມັນ. ເວທະນາທັງຫົກນີ້ ຖ້າຈັດເຂົ້າສົງເຄາະໃນອະລິຍະສັດ ເປັນຂໍ້ທີເທົ່າໃດ? ຂໍ້ທີໜຶ່ງເໝືອນເດີມແມ່ນບໍ່? ເປັນທຸກຂະສັດຈະນະ. ຄວນເຮັດຫຍັງນີ້? ຄວນຮູ້ມັນ. ຮູ້ແບບໃດ? ຮູ້ວ່າມັນເປັນກົດໄຕລັກແມ່ນບໍ່? ອັນນັ້ນ ອາການທີ່ເຮົາຮູ້ວ່າມັນເປັນກົດໄຕລັກນີ້ແຫຼະ ເອີ້ນວ່າມັກຂະສັດຈະ. ນີ້ຄວນຈະເລີນແມ່ນບໍ່? ຄວນເຮັດໃຫ້ຫຼາຍ ເປັນຕົ້ນຈັ່ງຊີ້ເນາະ. ຕໍ່ມາບາດນີ້ ສັນຍາຫົກບາດນີ້. ເວລາສັນຍາ ເວົ້າເລື່ອງສັນຍາກໍຈະໄປຈຳຫຍັງ? ຈຳຮູບ, ຈຳສຽງ, ຈຳກິ່ນ, ຈຳລົດຊາດ, ຈຳສິ່ງທີ່ສຳຜັດ. ຕາເຫັນຫຍັງກໍຈຳອັນນັ້ນ, ຫູຟັງຫຍັງກໍຈຳອັນນັ້ນ, ດັງດົມຫຍັງກໍຈຳອັນນັ້ນນະ, ລີ້ນຊິມລົດອັນໃດກໍຈຳອັນນັ້ນ, ກາຍສຳຜັດອັນໃດກໍຈຳອັນນັ້ນ, ໃຈຮັບຮູ້ທຳອາລົມເຫຼົ່າໃດກໍຈຳອັນນັ້ນ. ແມ່ນສັນຍາເຫຼົ່ານີ້ທັງໝົດທ່ຽງບໍ່? ບໍ່ທ່ຽງ, ເຫັນບໍ່? ສະແດງວ່າສັນຍານີ້ກໍເປັນທຸກຂະສັດຈະ. ຄວນເຮັດຫຍັງນີ້? ຄວນກຳນົດຮູ້. ນັ້ນໝາຍຄວາມວ່າສັນຍານີ້ເປັນເຮົາບໍ່? ເປັນຂອງເຮົາບໍ່? ເປັນຕົວເປັນຕົນຂອງເຮົາບໍ່? ບໍ່. ເຫັນບໍ່? ເນຍ ຄວນເຫັນແບບນີ້, ການໄປຕາມເຫັນແບບນີ້ຊ້ຳໆ ນັ້ນແຫຼະເອີ້ນວ່າມັກຂະຄວນຈະເລີນ. ມັກຂະຄວນຈະເລີນ. ຕໍ່ມາເດ, ຕໍ່ມານີ້ກໍຈະໄປເຂົ້າສູ່ເຈດຕະນາຫົກບາດນີ້ເນາະ. ເມື່ອມີຄວາມຮູ້ແຈ້ງທາງຕາ, ມີຜັດສະທາງຕາ, ມີເວທະນາທາງຕາ, ມີສັນຍາທາງຕາ ຕາມລຳດັບ. ຕໍ່ມານີ້ເພິ່ນບອກໃຫ້ເບິ່ງຢູ່ທີ່ເຈດຕະນາ. ໃຫ້ເບິ່ງຢູ່ທີ່ເຈດຕະນາທັງຫົກ ຕົວຢ່າງເຊັ່ນ ເວລາຕາເຫັນຮູບເນຍ ເວລາຕາເຫັນດອກໄມ້ປັບເນຍ ມັນເກີດເວທະນາຂຶ້ນ ມັນເກີດສັນຍາຂຶ້ນ ໂອ້ ດອກກຸຫຼາບນະ ເວທະນາເກີດວ່າສຸກ ມັນມີເຈດຕະນາຢາກໄດ້ບໍ່? ມີຄວາມຈົງໃຈໃນຮູບນັ້ນບໍ່? ເພິ່ນຈຶ່ງໃຊ້ຄຳສັບວ່າ ຮູປະສັນເຈດຕະນາ ຈົງໃຈໃນຮູບ ຈົງໃຈເບິ່ງ ຕັ້ງໃຈເບິ່ງ ຈົດຈ່ອກັບການເບິ່ງ ນັ້ນຄືເຈດຕະນາ. ຕັ້ງໃຈກັບສຽງ ຟັງສຽງ ຈົດຈ່ອກັບສຽງ ອັນນີ້ເອີ້ນວ່າຄວາມຈົງໃຈໃນທາງສຽງນະ. ເວລາເຮົາໄປດົມກິ່ນ ກໍຕັ້ງໃຈດົມ ຊືບໆ. ແລ້ວສັງເກດເບິ່ງວ່າ ບາງຄັ້ງເຮົາໄດ້ກິ່ນເໝັນໆ ຕົວຢ່າງຂີ້ແມວນີ້ ແມວມັນຖ່າຍ ເຮົາກໍຮູ້ຢູ່ມັນເໝັນ ແຕ່ກໍດົມຫາເດ້ວ່າມັນຢູ່ໃສ. ແປກບໍ່ແມວ? ເປັນເລື່ອງທີ່ແປກເນາະ ຄົນເຮົາເນາະ ຢາກຮູ້ວ່າຂີ້ແມວຢູ່ໃສ ດົມເໝັນຢູ່ໃສ ເອົາດັງນີ້ສູບດົມເບິ່ງ ເລາະຫາເບິ່ງ. ເຮົາຈະເຫັນໄດ້ວ່າ ມັນຜ່ານຂະບວນການອາຍັນຕະນະພາຍໃນກັບອາຍັນຕະນະພາຍນອກກະທົບກັນມາແລ້ວເດ້. ດັງກັບກິ່ນກະທົບກັນປັບເນຍ ເກີດຜັດສະຮຽບຮ້ອຍແລ້ວແມ່ນບໍ່? ເວທະນາເກີດບໍ່ພໍໃຈ ເໝັນນະ ເກີດຄວາມທຸກຂຶ້ນມາເນາະ ບໍ່ພໍໃຈ ມັນເໝັນນະເນາະ. ສັນຍາຈຳໄດ້ ນັ້ນຄືຂີ້ແມວ ສັນຍາຈຳໄດ້. ທີນີ້ມັນຢາກຮູ້ໄດ້ບັດນີ້ເນາະ ວ່າມາຈາກທາງໃດເນາະ ກໍຈົງໃຈດົມ ສືບແບບຕັ້ງໃຈສືບອີ່ຫຼີໄດ໋ເນາະ ສືບຫານັ້ນນະ. ແຕ່ວ່າທຳທ່າເອົາຮິມສົບເບື້ອງເທິງນີ້ໄປປົກດັງໄວ້ ແຕ່ກໍຍັງສືບຢູ່ ເຫັນບໍ່ເນາະ? ອັນນີ້ເອີ້ນວ່າຄວາມຈົງໃຈໃນກິ່ນ ຈົງໃຈໃນລົດ ຈົງໃຈທີ່ຈະຊີມເບິ່ງອີ່ຫຍັງຕ່າງ. ເຈດຕະນາທັງໝົດນີ້ນະ ເອີ້ນວ່າເຈດຕະນາທັງຫົກ. ຖ້າສົງເຄາະລົງໃນອະລິຍະສັດທັງສີ່ເປັນຫຍັງ? ເປັນທຸກຂະສັດຈະ. ຄວນເຮັດຫຍັງນີ້? ຄວນກຳນົດຮູ້. ເຮົາຕ້ອງກຳນົດຮູ້ວ່າ ອັນເນີ້ຍທີ່ກຳລັງເຈດຕະນາຢູ່ຕອນນີ້ເນຍ ເຈດຕະນານັ້ນທ່ຽງບໍ່? ກໍບໍ່ທ່ຽງອີກ. ເປັນທຳມະຊາດທີ່ເກີດຈາກເຫດ. ເປັນທຸກແມ່ນບໍ່? ເກີດດັບແມ່ນບໍ່? ຄວນສຳຄັນວ່າເປັນເຮົາບໍ່? ເປັນຂອງເຮົາບໍ່? ເປັນຕົວເປັນຕົນຂອງເຮົາບໍ່? ການເຫັນທຸກດ້ວຍປັນຍາຢ່າງນີ້ ແລະ ເຫັນຊ້ຳໆ ນັ້ນແຫຼະຄືມັກຂະສັດຈະ. ການຮູ້ທຸກຕາມເປັນຈິງເຊັ່ນນີ້ ນັ້ນແຫຼະເອີ້ນວ່າ ເຮົາໄດ້ທຳກິດຂອງທຸກຂະສັດຈະ ຄືຄວນກຳນົດຮູ້ໃນສິ່ງເຫຼົ່ານີ້ແລ້ວ. ເມື່ອກຳນົດຮູ້ດ້ວຍປັນຍາແລ້ວ ຢ່າຍິນດີ ຢ່າເພີດເພີນ ຢ່າພໍໃຈໃນສິ່ງເຫຼົ່ານັ້ນ. ລະຄວາມຍິນດີ ຄວາມເພີດເພີນທີ່ເກີດນັ້ນເສຍ. ນັ້ນລະຄືສະມຸໄທຍະກໍຈະຖືກເພີກຖອນຈາກເຈດຕະນາເຫຼົ່ານັ້ນ. ເຫັນບໍ່ເນຍ? ຕໍ່ມາກໍຈະກາຍເປັນແມ່ນຫຍັງ? ວິຕົກ ຂໍອະໄພ ຕັນຫາກ່ອນນະ ຕັນຫາຫົກເນາະ. ຕັນຫາໃນຮູບ ຕັນຫາໃນສຽງ ຕັນຫາໃນກິ່ນ ຕັນຫາໃນລົດ ຕັນຫາໃນນະ ໂຜດທັບພະ ຕັນຫາໃນທຳມາລົມ. ເມື່ອມີເຈດຕະນາ ມັນກໍຈະມີຕັນຫາ ຄືຄວາມຢາກ ຕັ້ງໃຈແລ້ວກໍຈະມີຄວາມຢາກແມ່ນບໍ່? ຢາກກິນແຊບຕິດໃຈເນາະ ນີ້ເປັນຕົ້ນ. ແລ້ວເກີດວິຕົກຫົກ ວິຈານຫົກ ຕາມລຳດັບ. ສິ່ງເຫຼົ່ານີ້ທັງໝົດ ລ້ວນແລ້ວແຕ່ເປັນທຸກຂະສັດຈະ ເປັນສິ່ງທີ່ຄວນກຳນົດຮູ້. ບໍ່ຄວນຍິນດີ ບໍ່ຄວນເພີດເພີນຢ່າງຍິ່ງໃນສິ່ງເຫຼົ່ານີ້. ນີ້ແຫຼະຄືສະມຸໄທຍະສັດຈະ ຄວນລະນະ ແລະ ຄວນເຫັນດ້ວຍປັນຍາອັນຖືກຕ້ອງຕາມຄວາມເປັນຈິງວ່າ ມັນເປັນທຳມະຊາດທີ່ເກີດດັບບໍ່ທ່ຽງ ເປັນກົດໄຕລັກ ຄວນເຮັດໃຫ້ຫຼາຍເຊັ່ນນີ້. ນີ້ເປັນມັກຂະສັດຈະ. ເມື່ອເຫັນດ້ວຍປັນຍາເຊັ່ນນີ້ໄປເລື້ອຍໆ ສັນທະອັນໃດ ລາຄະອັນໃດ ນັນທິອັນໃດກໍຕາມທີ່ມີໃນທຸກຂະສັດຈະ ຈະຖືກເພີກຖອນດ້ວຍນິບພິທາ ຄືຄວາມເບື່ອໜ່າຍ ເພາະເຫັນດ້ວຍປັນຍາ. ມັນກໍຈະກາຍເປັນການລະ ການເພີກຖອນ ແລະ ຈະເຮັດນິບພານໃຫ້ແຈ້ງຕາມລຳດັບໃນອະນາຄົດ. ເຫັນບໍ່ນີ້? ສະນັ້ນນີ້ ລວມໄປເຖິງແມ່ນຫຍັງ? ຂັນທັງຫ້າກໍເຫັນລັກສະນະແບບດຽວກັນ, ບໍ່ວ່າຈະເປັນພວກກະສິນທັງ 10 ນະ ເປັນຕົ້ນເນາະ, ພວກອະນຸສະຕິ 10 ສັນຍາ 10 ປະການນະ, ເປັນອາການ 32 ເປັນອາຍັນຕະນະ 12 ເປັນທາດ 18 ເປັນພົບທັງເກົ້າ ໝາຍເຖິງສັດຕະວາດເກົ້ານະ, ບ່ອນເກີດຂອງສັດທັງຫຼາຍ. ບໍ່ວ່າຈະເປັນກາມະພົບ ຮູບປະພົບ ອະຮູບປະພົບ ເປັນຕົ້ນ, ພວກຊານທີໜຶ່ງ ສອງ ສາມ ສີ່ ໄປເລື້ອຍໆ ໄລ່ຂຶ້ນໄປຕາມລຳດັບ. ພວກເມດຕາ ກະລຸນາ ມຸທິຕາ ອຸເບກຂາ ຫຼື ພວກສະມາທິທີ່ສູງຂຶ້ນໄປ ຈົນຮອດຂັ້ນທີຫ້າ ຂັ້ນທີຫົກ ຂັ້ນທີເຈັດ ຂັ້ນທີແປດ ແມ້ແຕ່ອົງຂອງປະຕິດຈະສະມຸບາດ ເລີ່ມຕັ້ງແຕ່ອະວິຊຊາລົງໄປຈົນຮອດຊະລາມໍລະນະ ທັງສາຍເກີດ ແລະ ສາຍດັບ ທັງໝົດນີ້ເຮົາຕ້ອງເຫັນດ້ວຍປັນຍາຢູ່ໃນກອບຂອງອະລິຍະສັດທັງສີ່. ສ່ວນໃດເປັນທຸກຄວນຮູ້, ສ່ວນໃດເປັນສະມຸໄທຄວນລະ, ສ່ວນໃດເປັນນິໂຣທະ ຄວນເຮັດໃຫ້ແຈ້ງ, ສ່ວນໃດເປັນມັກຄະ ຄວນຈະເລີນ. ເຫັນບໍ່ນີ້? ກໍພະຜູ້ມີພະພາກຊົງຕັດສະຮູ້ໂດຍຊອບດ້ວຍປັນຍາອັນຍິ່ງເອງ ໃນສັບພະທຳທັງຫຼາຍເຫຼົ່ານີ້ດ້ວຍອາການດັ່ງນີ້ ຕາມຄວາມເປັນຈິງ ຈຶ່ງຊື່ວ່າສຳມາສຳພຸດໂທ ເປັນຜູ້ຕັດສະຮູ້ຊອບໄດ້ໂດຍພະອົງເອງ. ທຸກການເຄື່ອນໄຫວ, ທຸກການໄປມາ, ທຸກການເຫັນດ້ວຍປັນຍາ, ເຫັນຢ່າງນີ້ສະເໝີ, ອະລິຍະສັດສີ່ເຕັມຮອບໃນການຈະເລີນ. ເໝືອນດັ່ງທີ່ພະຜູ້ມີພະພາກເຈົ້າເພິ່ນໄດ້ຕັດໄວ້ຢູ່ໃນປະຖົມມະເທດສະໜາ ທີ່ເພິ່ນບອກວ່າຈັ່ງໃດ? ພິກຂຸທັງຫຼາຍ, ໃນອະລິຍະສັດທັງສີ່ເຫຼົ່ານີ້ນະ ເພິ່ນໄດ້ອະທິບາຍເນາະວ່າຄວນກຳນົດຮູ້, ກຳນົດຮູ້ໄດ້ແລ້ວນະ, ຄວນລະ, ເຮົາລະໄດ້ແລ້ວ, ຄວນເຮັດໃຫ້ແຈ້ງ, ເຮັດໃຫ້ແຈ້ງໄດ້ແລ້ວ, ຄວນຈະເລີນ, ຈະເລີນໃຫ້ໄດ້ແລ້ວ. ມີປະລິວັດສາມ ອາການ 12 ຍັງບໍ່ເປັນຂອງບໍລິສຸດໝົດຈົດດ້ວຍດີແກ່ເຮົາຢູ່ພຽງໃດ, ຍັງບໍ່ເຫັນດ້ວຍປັນຍາບໍລິບູນພຽງໃດ, ເມື່ອນັ້ນເຮົາກໍບໍ່ໄດ້ປະຕິຍານວ່າເປັນຕະຖາຄົດຜູ້ຕັດສະຮູ້ອະນຸດຕະລະສຳມາສຳໂພທິຍານໂດຍຖືກຕ້ອງ. ກໍຄືນີ້ແຫຼະ ສຳມາສຳພຸດໂທນີ້ ກໍເພາະເພິ່ນເຫັນເຮັດໃຫ້ແຈ້ງດ້ວຍປັນຍາອັນຖືກຕ້ອງ. ສະນັ້ນ ຖ້າຜູ້ໃດຮູ້ອະລິຍະສັດສີ່ຈິງ, ເຂົ້າໃຈອະລິຍະສັດສີ່ຈິງໆ, ຈະຕ້ອງກຳນົດຮູ້ ແລະ ເຂົ້າໃຈກິດທີ່ອະລິຍະສັດສີ່ຄວນກະທຳ. ທຸກຄວນກຳນົດຮູ້, ເຫດເກີດທຸກຄວນລະ, ນິໂຣທະຄວນເຮັດໃຫ້ແຈ້ງ, ມັກຄະຄວນເຮັດໃຫ້ຈະເລີນ. ອາດຕະມາຈຶ່ງກ່າວໄປວ່າ ພະຜູ້ມີພະພາກເພິ່ນເຮັດແບບນີ້, ເພິ່ນຈະເລີນແບບນີ້, ເພິ່ນມີຄຸນອັນຍິ່ງໃຫຍ່ແບບນີ້. ເມື່ອເວລານ້ອມເຂົ້າມາສູ່ເຮົາທັງຫຼາຍ, ທຸກທັງຫຼາຍທີ່ຄວນກຳນົດຮູ້, ເຮົາກຳນົດຮູ້ແລ້ວຫຼືຍັງ? ມີປະມານເທົ່າໃດ? ເຮົາຮູ້ຕາມແລ້ວຫຼືຍັງ? ສິ່ງທີ່ເຮົາຄວນລະ, ລະແລ້ວຫຼືຍັງ? ສິ່ງທີ່ຄວນຈະເລີນ, ຈະເລີນແລ້ວຫຼືຍັງ? ຫຼາຍພຽງພໍແລ້ວຫຼືຍັງ? ຊ້ຳໆ ດູໆ ປະຈຳ ຈົນເຮັດໃຫ້ສົມປາດຖະໜາ ຄືການເຮັດໃຫ້ແຈ້ງເຊິ່ງນິບພານນັ້ນນະ ມັນພຽງພໍແລ້ວຫຼືຍັງ? ຖ້າຍັງບໍ່ພຽງພໍ, ເຮັດຫຍັງຢູ່? ເຮົາກຳລັງເຮັດອີ່ຫຍັງຢູ່ໃນແຕ່ລະວັນ? ດັ່ງນີ້ເປັນຕົ້ນ. ເນີ້ຍ ມັນຈະໄດ້ແຮງກະຕຸ້ນເຮັດໃຫ້ເຮົາຢາກຈະປາລົບຄວາມພຽນ. ເມື່ອເວລາລະນຶກເຖິງພະພຸດທະເຈົ້າ, ເຫັນປະ? ເຮົາກໍຈະມີປັນຍາ, ມີກຳລັງ, ມີອຸດສາຫະ, ມີວິລິຍະ, ມີຄວາມພຽນ, ມີຫິລິ, ມີໂອດຕັບປະ ພຽງພໍທີ່ຈະກ້າວໂຕເອງອອກຈາກເຊບໂຊນຈຸດເດີມໃນການປາລົບຄວາມພຽນ. ພະຜູ້ມີພະພາກເພິ່ນປະລິນິບພານໄປແລ້ວໃດ໋. ກໍທຳທັງຫຼາຍນີ້ ເຫຼືອແຕ່ຄຸນຂອງເພິ່ນທີ່ຖິ້ມໄວ້ໃຫ້ພວກເຮົາ, ໃຫ້ພວກເຮົາເຫັນຕາມວ່າ ເນີ້ຍ ຂ້ອຍເຮັດມາແລ້ວ, ທ່ານທັງຫຼາຍຈົ່ງເຮັດຕາມເທີດ, ຕາມແນວທາງນີ້, ຕາມປະຕິປະທານີ້. ເຮົາໄດ້ກ່າວໄວ້ແລ້ວດ້ວຍໂອວາດຄືພະທຳມະຄຸນ. ເນີ້ຍຄືພະທຳທີ່ພະຜູ້ມີພະພາກເພິ່ນຊົງສະແດງມາໄວ້ນະ. ແລ້ວພໍ່ແມ່ຄູບາອາຈານຄືສົງສາວົກທີ່ປະຕິບັດຕາມ, ປະຕິບັດດີ, ປະຕິບັດຊອບ ແລະ ຍັງຄົງເຫັນໃນສິ່ງເຫຼົ່ານີ້ຢູ່ ກໍຍັງຄົງມີຢູ່ນະ. ເຮົາກໍບໍ່ຢາກໃຫ້ມັນນ້ອຍໜ້ານະ. ພະອະລິຍະທັງຫຼາຍເຫຼົ່ານັ້ນກໍຮີບເລັ່ງໂຕເອງ, ບຶກບືນໂຕເອງຕາມກຳນົດຮູ້ເນາະ, ຈະເລີນເຮັດໃຫ້ຫຼາຍ ດັ່ງນີ້ເປັນຕົ້ນ. ສະນັ້ນການປະກອບນະ ຄວາມບົດໜຶ່ງໃນທຳເຫຼົ່ານີ້ຢ່າງໃດຢ່າງໜຶ່ງນະ ດັ່ງກ່າວມານີ້ ຫຼືວ່າດັ່ງຕໍ່ໄປທີ່ຈະກ່າວໄປ, ບໍ່ວ່າຈະເປັນຊະລາມະລະນະ ກໍໃຫ້ເຫັນເປັນທຸກຂະສັດຈະເນາະ, ໃຫ້ທຳຄວາມເຂົ້າໃຈຕາມຄວາມເປັນຈິງດ້ວຍປັນຍາອັນຖືກຕ້ອງຢ່າງນີ້. ເພາະພະຜູ້ມີພະພາກຊົງເຫັນຢ່າງແຈ່ມແຈ້ງ, ພິຈາລະນາແບບທະລຸປຸໂປ່ງ, ໂດຍອະນຸໂລມ ແລະ ປະຕິໂລມ ແມ້ແຕ່ປະຕິດຈະສະມຸບາດ. ບໍ່ມີເຮົາ, ບໍ່ມີຂອງເຮົາ, ບໍ່ມີຕົວຕົນຂອງເຮົາ, ບໍ່ມີການມາການໄປ, ບໍ່ມີສັດບຸກຄົນ, ມີແຕ່ທຸກທີ່ເກີດ, ມີແຕ່ທຸກທີ່ດັບ. ສະນັ້ນ ພະຜູ້ມີພະພາກຈຶ່ງກ່າວໄວ້ວ່າ ຕະຫຼອດໄລຍະເວລາທີ່ຜ່ານມາ ເຮົາກ່າວສອນແຕ່ເລື່ອງທຸກ ແລະ ຄວາມດັບລົງຂອງທຸກເທົ່ານັ້ນ. ມັນມີແຄ່ເຫດປັດໄຈເທົ່ານີ້. ດ້ວຍປະການດັ່ງນີ້ແລ ພະຜູ້ມີພະພາກເຈົ້າຈຶ່ງໄດ້ພະນາມວ່າ ສຳມາສຳພຸດໂທ, ອິຕິປິ ສຳມາສຳພຸດໂທ, ແມ່ນເພາະເຫດນີ້ແຫຼະ ຈຶ່ງໄດ້ນາມວ່າ ສຳມາສຳພຸດໂທ, ຄືການຕັດສະຮູ້ສັບພະທຳທັງຫຼາຍໂດຍຊອບ ໂດຍພະອົງເອງ ດ້ວຍປັນຍາອັນຍິ່ງ. ດັ່ງນີ້ນະ. ພຽງແຄ່ນີ້ເຮົາກໍໄດ້ກຳລັງແລ້ວແມ່ນບໍ່? ເຮົາໄດ້ກຳລັງເດ້. ອາດຕະມາຮູ້ສຶກວ່າເຮົາໄດ້ກຳລັງນະ. ແມ້ແຕ່ຜູ້ເວົ້າຢູ່ນີ້ກໍຍັງຮູ້ສຶກວ່າ ຄວນເຫັນຕາມໄດ້ແລ້ວມັ້ງເນາະ, ຄວນທີ່ຈະພິຈາລະນາໄດ້ແລ້ວມັ້ງ, ບໍ່ຄວນທີ່ຈະລະເຫີແບບຍ່າງກິນລົມຊົມວິວ, ຍ່າງທຳມະດາແບບຊ້າໆຈັ່ງຊີ້ນະ, ແບບເນີນຊ້າໄປຈັ່ງຊີ້ນະ. ບໍ່ຄວນທີ່ຈະແບບນັ້ນນະເນາະ, ແບບຄວນທີ່ຈະເລັ່ງລີບຟ້າວເລັ່ງໃນການປະລົບຄວາມພຽນ, ເພາະມັດຈຸລາດມັນບໍ່ເຄີຍຜັດພ້ຽນ ຫຼື ຜັດຜ່ອນແກ່ຜູ້ໃດໄດ້. ຄືຄວາມຕາຍນີ້. ພວກເສນາອາມາດຂອງມານທັງຫຼາຍ ມັນພ້ອມຍ່ຳຍີຈິດໃຈຂອງພວກເຮົາ ເຮັດໃຫ້ເກີດຄວາມຕົກຕ່ຳ ນ້ອມນຳສູ່ອະບາຍຢູ່ສະເໝີ, ຊັກນຳຈິດຂອງເຮົາໃຫ້ອອກຈາກຄອງແຫ່ງບິດາຂອງຕົນ ກໍຄືພໍ່ຂອງຕົນ. ສະນັ້ນ ຖ້າເຮົາຍັງມີຄວາມເຄົາລົບ, ມີຄວາມຮັກ, ມີຄວາມສັດທາໃນພະຜູ້ມີພະພາກ, ກໍບໍ່ຄວນທີ່ຈະອອກຈາກຄອງອັນເປັນບິດາຂອງຕົນ, ກໍຄືແນວທາງທີ່ເພິ່ນໄດ້ຕັ້ງຕົ້ນເອົາໄວ້ ເຮັດເປັນແບບຢ່າງ ເປັນມູນເຄົ້າດັ່ງທີ່ກ່າວມານີ້ນະ, ກໍເປັນປະມານນີ້. ອັນນີ້ຄືບົດທີ 2 ນະ, ຍັງບໍ່ໄດ້ວ່າບົດທີ 3 ທີ 4 ເນາະ. ອະລະຫັງຈົບໄປແລ້ວ, ອິຕິປິສຳມາສຳພຸດໂທຈົບໄປແລ້ວ. ພຸດທະຄຸນ ຄືຄຸນຂອງພຸດທະເຈົ້າທີ່ເພິ່ນຖິ້ມໄວ້ໃຫ້ພວກເຮົາເປັນແບບຖານ, ແມ່ນແຕ່ພະອົງບໍ່ຢູ່ແລ້ວ ກໍຍັງຄົງຖິ້ມກຽດຕິຄຸນ, ຖິ້ມຊື່ສຽງ, ຖິ້ມແນວທາງການປະຕິບັດເອົາໄວ້ ດ້ວຍການເຮັດເປັນແບບຢ່າງ ແລະ ກໍຊົງບອກສອນແຕ່ງຕັ້ງບັນຍັດເປັນພະທຳເອົາໄວ້ເປັນຊັ້ນໆ ເປັນບົດໆ ໃຫ້ພວກເຮົາເຫັນຕາມແຈ້ງຕາມ ແລະ ສາມາດນຳເອົາໄປປະຕິບັດໄດ້. ເນຍ ຄັນຖ້າເຮົາມີສັດທາໃນພະລັດຕະນະໄຕ ໝາຍເຖິງວ່າມີຄວາມເຊື່ອ ມີສັດທາໃນພະພຸດທະເຈົ້າເນຍ ໃຫ້ເບິ່ງພຸດທະເຈົ້າເນຍ ເອົາຄຸນຂອງເພິ່ນເປັນທີ່ຕັ້ງ ແລະ ເອົາປັນຍາເຮົາເນຍເປັນທີ່ເພິ່ງ. ພິຈາລະນາເຫັນດ້ວຍປັນຍາ ແລະ ປາລົບຄວາມພຽນໃຫ້ເນືອງໆເຖີດນະ. ເພິ່ນກໍໜ້າຈະບອກໃຫ້ເຮົາແບບນີ້ແຫຼະ ທ່ານທັງຫຼາຍຈົ່ງປາລົບຄວາມພຽນເຖີດ ເຫັນບໍ່? ໄປເບິ່ງໃນພະສູດແຕ່ລະໝ່ອງແມ ເວລາພຸດທະເຈົ້າເພິ່ນໄປເວົ້າກັບພິກຂຸທັງຫຼາຍ ຜູ້ໃດກໍຕາມທີ່ຍັງບໍ່ເຖິງມັກຜົນເນຍ ພຸດທະເຈົ້າກໍຈະນ້ອມນຳເດ້ ພິກຂຸທັງຫຼາຍ ເຫັນບໍ່? ບາງມື້ບາງວັນ ພິກຂຸບໍ່ໄດ້ຂໍຟັງທຳ ພຸດທະເຈົ້າມີໂອກາດກໍ ອັນນີ້ບໍ່ທ່ຽງເດີ ພິກຂຸທັງຫຼາຍ ທ່ານທັງຫຼາຍຈົ່ງເຫັນແບບນີ້ເດີ ນະ ຕາມເຫັນເນືອງໆເດີ ຈົ່ງປາລົບຄວາມພຽນເດີ. ເມື່ອພິກຂຸໄດ້ຮັບແນະນຳ ກໍພາກັນຫຼີກເລ່ນເຂົ້າປ່າໄປເຫັນ ໄປຕາມເຫັນ ໄປຈະເລີນ ໄປເຮັດໃຫ້ຫຼາຍນະ. ເພິ່ນໃຫ້ກຳລັງໃຈລູກສິດລູກຫາເພິ່ນໃນເມື່ອກ່ອນ ບໍ່ແປກວ່າເປັນຫຍັງລູກສິດລູກຫາເພິ່ນໃນເມື່ອກ່ອນຈຶ່ງປາລົບຄວາມພຽນໄດ້ດີ. ແຕ່ພວກເຮົາກໍມາເຫັນຈັ່ງຊີ້ແລ້ວກໍເປັນກຳລັງໃຈໃຫ້ເດີ ບຶກບືນໄປນຳກັນເນາະ ສູ້ຊົນໃນ ກິ້ງລຸກຄຸກຄານໄປນຳກັນນັ້ນແຫຼະເນາະ. ຂໍໃຫ້ເຫັນເຖີດໃນແຕ່ລະວັນ ວັນໜຶ່ງນະ ຂໍໃຫ້ຈຽດເວລາມາເຫັນເຖີດ ມີປະໂຫຍດແນ່ນອນ. ນີ້ແຫຼະຄືການສ້າງອຸປະນິໄສທີ່ດີ ແຄ່ຈຽດເວລາມາເຫັນເຖາະ. ການຟັງຂອງເຮົານີ້ກໍຟັງເພື່ອໃຫ້ໄດ້ປັນຍາເດ້ ເໝືອນທີ່ອາວຸໂສເພິ່ນໄດ້ກ່າວມາຕັ້ງແຕ່ຕອນພວກເຮົາໄຫວ້ພະແລ້ວນີ້ ເພິ່ນກໍບອກຢູ່ແລ້ວວ່າການຟັງທຳມີໄວ້ເພື່ອໃຫ້ເຮົາໄດ້ປັນຍາ ເພື່ອໃຫ້ເຮົາເຫັນຕາມໄດ້ ເພື່ອໃຫ້ເອົາປັນຍານັ້ນມາເປັນທີ່ເພິ່ງຂອງຕົວເອງ ເພາະປັນຍາຈະເປັນອາວຸດຂອງພວກເຮົາ. ການໃຫ້ທານ, ການຮັກສາສິນ, ການທຳຄວາມດີ, ການຈະເລີນການປະຕິບັດທຸກຢ່າງມີໄວ້ເພື່ອໃຫ້ເຮົາເນຍເຫັນດ້ວຍປັນຍາ ແລະ ເອົາປັນຍານັ້ນເປັນທີ່ເພິ່ງໃຫ້ແກ່ຕົວເອງໃນການທີ່ຈະໄປຫ້ຳຫັນປະຫານກິເລດນະ ເປັນຕົ້ນເນາະ. ຂໍພຽງໃຫ້ເຫັນເຖາະ ບໍ່ໄດ້ເສຍຫາຍເລີຍ. ມັນເສຍຫາຍຢູ່ບ່ອນທີ່ບໍ່ເຫັນນີ້ລະ ແລ້ວບໍ່ມີເວລາເຫັນ ບອກວ່າ ບໍ່ຟ້າວເຫັນເທື່ອວ່າຊັ້ນເນາະ ໄປເຮັດຢ່າງອື່ນກ່ອນນະ ມີເວລາແລ້ວຄ່ອຍຊິມາເຫັນ. ມື້ໃດ? ຖາມແດ່ວ່າມື້ໃດ? ຊິລໍຖ້າຫຍັງບາດນີ້ເນາະ? ລໍຖ້າຈັກປີ ຈັກພົບ ຈັກຊາດ? ກໍບອກວ່າຂໍຊາດໜ້າໄປໃສ? ໝັ້ນໃຈບໍ່? ຊິໄປໃສ? ຢາກຮູ້ຄະຕິທາງໄປໂຕເອງ ກໍເບິ່ງຕອນນີ້ແດ່ ວ່າແມ່ນຫຍັງເກີດໃນດຸໆ ຖ້າໂທສະເກີດດຸເນາະ ໂລພະເກີດດຸ ຄວາມເຫັນແກ່ຕົວເກີດດຸນະ ອິດສາເກີດດຸ ຄວາມຂີ້ຖີ່ນະ ຄືຄວາມເຫັນແກ່ຕົວ ມັນຈະຂີ້ຖີ່ເນາະ ເກີດດຸໆ. ນັ້ນຄືວິໄສຂອງຄະຕິທີ່ມັນຕ່ຳເດ້ ຄືອະບາຍ ທຸຄະຕິ ວິນິບາດ ນະລົກນີ້ ເຫັນບໍ່? ວິໄສຂອງເທວະດາ ແລະ ມະນຸດທັງຫຼາຍນີ້ແມ່ນສະຫຼະດຸໆ ລະຄວາມເຫັນແກ່ຕົວດຸໆ ລະຄວາມໂລບດຸໆ ຮັກສາສິນດຸໆ ລະຄວາມໂກດດຸໆ ນີ້ເປັນວິໄສຂອງເທວະດາ ແລະ ມະນຸດທັງຫຼາຍນະ ເປັນວິໄສຂອງເທວະດາ ແລະ ມະນຸດທັງຫຼາຍ. ຂະນັ້ນ ຢາກຮູ້ຄະຕິທີ່ໄປຂອງຕົວເອງ ກໍເບິ່ງນີ້ແຫຼະວ່າເຮັດຜິດຊ້ຳບໍ່ໃນແຕ່ລະວັນ ອະກຸສົນເກີດຫຼາຍບໍ່ໃນແຕ່ລະວັນ ຫຼື ກຸສົນເກີດຫຼາຍບໍ່ໃນແຕ່ລະວັນ ເຫັນບໍ່? ແລ້ວບໍ່ໄດ້ເປັນຕົວວັດ ແລ້ວບໍ່ໄດ້ເປັນຕົວກາຣັນຕີໄດ້ນີ້ວ່າທ່ານຈະບັນລຸທຳໃນຊາດນີ້ ຫຼື ໃນອະນາຄົດຂ້າງໜ້າ ຖ້າບໍ່ເຫັນດ້ວຍປັນຍາ. ຄັນຖ້າເຫັນດ້ວຍປັນຍາອັນຍິ່ງ ຄວາມລົດຂອງອັດຕາຈະໜ້ອຍລົງ ເຫັນບໍ່? ລາຄະ ໂທສະ ໂມຫະກໍຕ້ອງໜ້ອຍລົງ, ຄວາມໂກດເກີດຂຶ້ນກໍຕ້ອງເຫັນດ້ວຍປັນຍາ ແລ້ວມັນດັບລົງໄດ້ໄວ. ຕົວນີ້ຈະເປັນຕົວຊີ້ວັດ ເຮັດໃຫ້ຄະຕິທາງໄປຂອງເຮົາໃນອະນາຄົດມັນສັ້ນລົງ, ພົບມັນສັ້ນລົງຕາມລຳດັບນະ. ສະນັ້ນໃຫ້ຮູ້ເອົາໄວ້ເຖີດເນາະ, ຄວາມຍິນດີແມ່ນຈະຢູ່ໃນສິ່ງໃດກໍຕາມ ເປັນທີ່ຕັ້ງໃນການເກີດສະເໝີ, ຂຶ້ນຢູ່ວ່າມັນຍິນດີໃນຫຍັງ. ແມ່ນແຕ່ການຍິນດີໃນການປາລົບທຳ, ການປະຕິບັດທຳ ກໍເປັນໄປປັດໄຈເພື່ອການເກີດ, ແຕ່ວ່າໃຫ້ຍິນດີເຖີດ, ໃຫ້ຍິນດີໄວ້ກ່ອນ, ກໍມັນດີກວ່າໄປຍິນດີກັບຄວາມຊົ່ວຫັ້ນແຫຼະເນາະ. ຍິນດີໃນການທຳຄວາມດີໄວ້ເນາະ. ເປັນສິ່ງທີ່ດີຫຼາຍ.